ໃຫ້ປາເຂົາຊ່ອຍເຂົາໄດ້ແຕ່ມື້ດຽວ, ສອນເຂົາຕົກປາສາມາດຊ່ອຍເຂົາໄດ້ທັງຊາດ. Give a man a fish, help him for a day. Teach a man how to fish, you help him a lifetime. ນີ້ເປັນຄຳຄົມໜຶ່ງທີ່ຂ້າພະເຈົ້າເຊື່ອວ່າຫຼາຍຄົນໄດ້ເຄີຍໄດ້ຍິນ, ກໍຄືຄວາມສຳຄັນຂອງການຊ່ອຍເຫຼືອຢ່າງຖືກຕ້ອງ. ການຊ່ອຍເຫຼືອຂອງເຮົາ, ການໃຫ້ອາດຈະມີຄຸນຄ່າໃນມື້ນີ້, ແຕ່ການໃຫ້ຄວາມຮູ້ ຫຼື ວິທີການເຮັດບາງສິ່ງບາງຢ່າງ ອາດຈະສາມາດຊ່ອຍເຂົາໄດ້ຕະຫຼອດຊີວິດ. ແລະ ມັນເຮັດໃຫ້ຂ້າພະເຈົ້າຄິດເຖິງເລື່ອງລາວຈີນເລື່ອງລາວໜຶ່ງ ກ່ຽວກັບເທບພະເຈົ້າ. ໃນເລື່ອງລາວນັ້ນ ມີການກ່າວຂານມາວ່າ ໃນພູເຂົາທີ່ສູງນີ້ ທຸກໆ 10 ປີ ຈະມີເທບລົງມາໃຫ້ຄຳປຶກສາ ແລະ ມີຜູ້ຊາຍຜູ້ໜຶ່ງ ລາວໄດ້ຕັດສິນໃຈທີ່ຈະປີນພູເຂົາສູງນີ້ ເພື່ອໄດ້ໄປສຶກສາກັບເທບພະເຈົ້າ. ລາວໄດ້ໃຊ້ເວລາຫຼາຍເດືອນ, ເມື່ອໄປຮອດເຖິງຈຸດພູເຂົານັ້ນແລ້ວ, ລາວຮູ້ວ່າໃນປີນີ້ ນັ້ນຄືປີທີ 10 ຈະມີເທບພະເຈົ້າລົງມາ. ລາວໄດ້ຕັດສິນໃຈທີ່ຈະຖ້າເບິດປີ. ຄວາມໂຊກດີໜຶ່ງກໍຄື ໃນພູເຂົານັ້ນເຕັມໄປດ້ວຍຕົ້ນໄມ້, ຕົ້ນໝາກທີ່ສາມາດເອົາມາກິນໄດ້. ຄວາມໂຊກດີອີກອັນໜຶ່ງກໍຄື ພື້ນທີ່ຢູ່ເທິງພູເຂົາສູງນັ້ນ ອຸດົມສົມບູນໄປດ້ວຍຫຼາຍຢ່າງທີ່ສາມາດສ້າງເຮືອນ ຫຼືວ່າທີ່ສາມາດເອົາມາເປັນທີ່ພັກໄດ້. ແຕ່ສິ່ງທີ່ເປັນຕາຢ້ານກໍເກີດຂຶ້ນ, ຜູ້ຊາຍຄົນນັ້ນໄດ້ຖ້າຢູ່ນັ້ນເປັນປີ ແລ້ວບໍ່ມີເທບພະເຈົ້າລົງມາ. ລາວມີຄວາມເສຍໃຈ ແລະ ລາວໄດ້ສັງເກດໄດ້ເຫັນວ່າ ຕົ້ນໝາກທີ່ຢູ່ອ້ອມຂ້າງໄດ້ຖືກກິນໄປຈົນໝົດ, ຕົ້ນໄມ້ຢູ່ອ້ອມຂ້າງໄດ້ຖືກຕັດ ແລະ ເອົາມາເຮັດເປັນເຮືອນ, ແຕ່ວ່າເຮືອນທີ່ມີອາດຈະບໍ່ມີຄວາມໝາຍ ຖ້າບໍ່ມີຂອງກິນໃຫ້ລາວກິນ. ຫຼັງຈາກປີໜຶ່ງຢູ່ເທິງນັ້ນເຕັມໆ, ລາວຕັດສິນໃຈລົງມາ. ໃນຂະນະທີ່ລາວລົງມາ, ມີສິ່ງວິເສດກໍເກີດຂຶ້ນ. ລາວໄດ້ເຈີກັບເທບອົງໜຶ່ງ, ເປັນເທບນ້ອຍອົງໜຶ່ງ. ເມື່ອລາວເຫັນ, ລາວກໍຟ້າວໄປຖາມວ່າ, ເທບພະເຈົ້າຄືບໍ່ລົງມາໃຫ້ຄຳປຶກສາ? ຂ້ອຍຖ້າຢູ່ເທິງພູຕັ້ງເປັນປີ. ເທບຜູ້ນ້ອຍຄົນນັ້ນກໍເລີຍເວົ້າວ່າ, ທ່ານເທບໄດ້ພະຍາຍາມຊ່ອຍເຫຼືອທ່ານໂດຍການເອົາຕົ້ນໝາກປູກຢູ່ອ້ອມໆຂ້າງ ໃຫ້ທ່ານມີກິນມີໃຊ້, ໄດ້ເອົາຕົ້ນໄມ້ຕົ້ນໃຫຍ່ຫຼາຍຕົ້ນ ໃຫ້ທ່ານສາມາດເອົາມາປຸກເປັນເຮືອນທີ່ທ່ານສາມາດຢູ່ໄດ້. ແຕ່ສິ່ງໜຶ່ງທີ່ທ່ານບໍ່ເຮັດເລີຍ, ນອກຈາກການກິນຕົ້ນໄມ້ຕົ້ນໝາກທີ່ຢູ່ອ້ອມໃກ້, ນອກຈາກການຕັດຕົ້ນໄມ້ຕົ້ນໃຫຍ່ທີ່ຢູ່ອ້ອມຂ້າງ, ທ່ານບໍ່ປູກຕົ້ນໄມ້ເລີຍ, ທ່ານບໍ່ປູກຕົ້ນໝາກເລີຍ. ຈົນເວລາຜ່ານໄປ 1 ປີ, ພື້ນທີ່ນັ້ນກາຍເປັນພື້ນທີ່ທີ່ບໍ່ໜ້າຢູ່ ແລ້ວຢູ່ບໍ່ໄດ້. ແລະ ເທບເວົ້າວ່າ ນີ້ເປັນການທົດລອງຂັ້ນທຳອິດ. ຖ້າທ່ານເອງຍັງບໍ່ຮຽນຮູ້ທີ່ຈະດູແລຕົວເອງ, ຖ້າແຕ່ເທບພະເຈົ້າມາຊ່ອຍເຫຼືອ ຫຼືວ່າເອົາຂອງກິນມາໃຫ້, ແລ້ວທ່ານຈະພ້ອມຮັບຄວາມຮູ້ທີ່ສັກສິດຈາກເທບໄດ້ແນວໃດ? ຂ້າພະເຈົ້າ ສັກໄຊ ແສງລຸນ ຂໍໃຫ້ທຸກຄົນມີຄວາມສຸກ ແລະ ສຳຄັນທີ່ສຸດກໍຫວັງວ່າພວກເຮົາທຸກຄົນຮຽນຮູ້ທີ່ຈະເຂົ້າໃຈວ່າຄວາມຮູ້ເປັນຈຸດເລີ່ມຕົ້ນຂອງການຊ່ວຍຕົວເຮົາເອງ, ການສ້າງຊີວິດຂອງເຮົາເອງໃຫ້ດີຂຶ້ນ. ແນ່ນອນ, ເມື່ອມີສິ່ງດີໆເຂົ້າມາຊີວິດ, ເຮົາກໍຕ້ອງຮຽນຮູ້ເຫັນຄຸນຄ່າ ແລະ ຂອບໃຈກັບມັນ. ແຕ່ສຳຄັນກວ່າສິ່ງໃດ, ເຮົາຕ້ອງຮຽນຮູ້ທີ່ຈະຢືນດ້ວຍຕົວເຮົາເອງໃຫ້ໄດ້, ໃຫ້ເປັນ. ຄວາມຮູ້ຈະບໍ່ມີຄວາມໝາຍ ຖ້າເຮົາບໍ່ຮຽນຮູ້ທີ່ຈະຮັບຟັງ ແລະ ເອົາໄປນຳໃຊ້ໃຫ້ຊີວິດເຮົາດີຂຶ້ນ. ສະບາຍດີ. ຕ້ອງຂໍຂອບໃຈທຸກໆທ່ານທີ່ເບິ່ງວິດີໂອ ແລະ ຕິດຕາມ. ຂ້າພະເຈົ້າ ແລະ ທີມງານເຮັດວິດີໂອເຫຼົ່ານີ້ຂຶ້ນມາແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ໃນນາມຮອງປະທານກຸ່ມບໍລິສັດຕັງຈະເລີນ, ຂ້າພະເຈົ້າກໍຫວັງຢ່າງຍິ່ງວ່າມື້ໜຶ່ງທ່ານອາດຈະຢາກເຂົ້າຮ່ວມກຸ່ມບໍລິສັດຂອງເຮົາໃນນາມອ້າຍນ້ອງພະນັກງານ. ແລະ ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ, ຂ້າພະເຈົ້າກໍຫວັງວ່າມື້ໜຶ່ງເຮົາຈະມີໂອກາດເປັນຄູ່ຄ້າຄູ່ຮ່ວມທຸລະກິດ.